ຫຍັງບໍ່ນ້ອງ? ບໍ່ໄດ້ເປັນຫຍັງຫຼາຍ ເຈັບຂໍ້ແຂນໜ້ອຍໜຶ່ງ. ໃຫ້ອ້າຍພາໄປສົ່ງບໍ່? ໂດຍ ກໍໄດ້. ນ້ອງຮຽນຢູ່ຫ້ອງນີ້ບໍ່? ໂດຍ ແມ່ນແລ້ວ. ນ້ອງຊື່ຫຍັງ? ນ້ອງຊື່ຄຸນມີ. ອໍ ອ້າຍຊື່ແວງເດີ ຮຽນຢູ່ປີ 3. ຄັນຊັ້ນອ້າຍພາໄປຮຽນກ່ອນເດີ. ໂດຍ. ອ້າຍມີຮຽນ. ມານັ່ງພີ້ກໍໄດ້ເລີຍ. ແລ້ວເພິ່ນຊື່ແນວໃດ? ຊື່ຄູນ. ໂຕເດຊື່ໃດ? ເປັນຊື່ຫຼ້າ. ເພິ່ນກໍມາແຕ່ເຊົ້າ. ຍັງຢູ່ໃກ້ໆແຖວໆນີ້ແຫຼະ. ບ້ານຢູ່ແຖວນີ້ນະ? ບໍ່ ຢູ່ແຖວບໍ່ຫີນເກົ່າ ເມືອງຈຳພອນພຸ້ນແຫຼະ. ກໍເຊັ່ນທາງບ້ານເອງໄດ້ແມ່ນໄດ໋. ບ້ານໃດ? ເອງຢູ່ແຖວອາດສະພອນ ທາເກດນອກພຸ້ນລະເຮີ້ຍ. ໂອ້ຍ ບ້ານນອກ. ບ້ານນອກລະມັນຜິດເພີ? ຢ່າເຂົາເອີຍ. ອ້າວ ຄຸນມີ. ອ້າວ ດີ ເຈົ້າກໍມາຮຽນຢູ່ນີ້ຄືກັນບໍ? ແມ່ນ ຂ້ອຍກໍຫາແຕ່ມາມື້ນີ້ແຫຼະ. ອໍ ນັ່ງຢູ່ໃສຫະ? ນັ່ງຢູ່ນີ້ແຫຼະ. ເຮີ້ຍ ນັ້ນເຮີ້ຍ ຮູ້ຈັກກັນຕິ? ໝູ່ຮຽນນຳກັນຕັ້ງແຕ່ມັດທະຍົມພຸ້ນແຫຼະ. ດີເນາະ ມາຮຽນຢູ່ວິທະຍາໄລ ຍັງມາຮຽນນຳກັນ ຮຽນຢູ່ຫ້ອງດຽວກັນອີກ. ລາວມັນຫຼໍ່ນະ. ມັກບໍ່? ເອີ ກໍພໍ. ສະບາຍດີອາຈານ. ສະບາຍດີນັກຮຽນທຸກຄົນ ນັ່ງລົງ. ອາຈານມີຊື່ວ່າ ວາດ ຈຳປາເນາະ ຫຼືວ່າເອີ້ນອາຈານວາດກໍໄດ້. ມື້ນີ້ອາຈານຊິມາສອນວິຊາມະນຸດສຳພັນໃນອົງການ. ມື້ນີ້ເປີດເທີມໃໝ່ ນັກຮຽນຄືມາຮຽນໜ້ອຍແທ້? ໄປຮຽນລອດຢູ່ບໍ່ເທີມນີ້? ເປັນໃຜເປັນຄົນເຮັດນະ? ໂຕຫຼັງອາຈານ. ອອກມານີ້ ສາມຄົນຫາ ອອກມາ ອອກມາ ອອກມານີ້. ເຈົ້າສາມຄົນຢືນຢູ່ນີ້ເຄິ່ງຊົ່ວໂມງ. ເຈົ້າວ່າຫຍັງກັນ? ຢືນຊື່ໆ ນະ. ເອົາ ມື້ນີ້ເອົາສ່ຳນີ້ກ່ອນເນາະ. ເຈົ້າສາມຄົນເຂົ້າບ່ອນໄດ້. ເຮີ້ຍ ອາຈານວ່າເພິ່ນໂຫດເນາະ ເພິ່ນວ່າບໍ່? ໂຫດນັ້ນແຫຼະ ຈະເອົານັກຮຽນດື້ຢູ່. ເປັນຫຍັງຄືມີຫຍັງມາຫຼາຍຢູ່ 8 ໂມງເລີຍເດ້. ດີອ້າຍແດງ. ອ້າວ ນ້ອງຄົນນີ້. ໂດຍ ນ້ອງຊື້ນ້ຳມາໃຫ້ ຂອບໃຈທີ່ອ້າຍຊ່ອຍນ້ອງມື້ນັ້ນ. ບໍ່ເປັນຫຍັງນ້ອງ ອ້າຍຊ່ອຍນ້ອງດ້ວຍຄວາມເຕັມໃຈ. ໂດຍ ຊັ້ນນ້ອງໄປຮຽນກ່ອນເດີ. ເຈົ້າ. ເອົ້າ ຄຸນມີ ເປັນຫຍັງເຈົ້າຄືມາຊ້າແທ້? ຄາວຽກໜ້ອຍໜຶ່ງ ຄືຍັງບໍ່ເຂົ້າຫ້ອງ? ເອົ້າ ຂ້ອຍຖ້າເຂົ້າພ້ອມເຈົ້າ. ເລີກຮຽນແລ້ວໄປຫາກິນເຂົ້າເລີຍ. ບໍ່ໄປເລີຍ. ເອົ້າ ເປັນເພີ ຊື້ຂອງກິນມາແຕ່ຫ້ອງ. ກະດີຄືກັນ ໄປແລ້ວ. ໄປ ໄປ. ໂອ້ຍ ເຂົ້າກໍບໍ່ມີ. ໄປປະ ກິນເຂົ້າຢູ່ຫັ້ນປະ. ປະປະ ເຂົ້າໄປຫຼິ້ນຫ້ອງອ້າຍ ມັນຄ່ຳແລ້ວ. ອ້າຍແດງ ຄືວ່ານ້ອງມີແນວຊິບອກ. ວ່າມາ. ນ້ອງມັກອ້າຍເດີ. ຄຸນມີ ອ້າຍຂໍໂທດເດີ ທີ່ຜ່ານມາອ້າຍບໍ່ໄດ້ຄິດຫຍັງກັບນ້ອງ ອ້າຍຄິດພຽງເປັນແຕ່ນ້ອງສາວຊື່ໆ ອ້າຍຂໍໂທດອີ່ຫຼີ. ຄຸນມີ ເຈົ້າເປັນຫຍັງ? ຢ່າມາຫຍຸ້ງກັບຂ້ອຍນະເດ. ຂ້ອຍເປັນຫ່ວງເຈົ້າຫຼາຍ ຄຸນມີ. ມຶງມາຫຍັງ? ຮ້ອຍວັນພັນປີຄືບໍ່ເຫັນມາຫາກູຈັກເທື່ອ. ກູມີເລື່ອງປຶກສາມຶງ. ເລື່ອງຫຍັງ? ປະຈຳເດືອນກູບໍ່ມາ 2 ເດືອນ. ອ້າວ. ເອົ້າ. ມັນເປັນຫຍັງ? ບໍ່ແມ່ນມຶງທ້ອງບໍ່ອີງ? ບໍ່ນາ. ອ້າວ. ກົ່າຫັ້ນແຫຼະ. ຊຸດຄືເກົ່າຈັ່ງໃດນະ. ອ້າຍແດງ ເຈົ້າຄືມາຊ້າແທ້? ອ້າຍຟ້າວທີ່ສຸດແລ້ວ. ມີຫຍັງຊິເວົ້າກັບອ້າຍ? ຂ້ອຍມີລູກກັບເຈົ້າໃດ໋ ເດັກໃນທ້ອງເປັນລູກຂອງເຈົ້າໃດ໋. ຊິເປັນໄປໄດ້ແນວໃດ ຂ້ອຍນອນນຳເຈົ້າເທື່ອດຽວ. ເຈົ້າຄືເວົ້າແບບນີ້? ບາງທີເດັກໃນທ້ອງກໍບໍ່ແມ່ນລູກຂອງຂ້ອຍ ເກີດເປັນລູກຂອງເດັກນີ້. ບໍ່ຮູ້ແຫຼະ ຈັ່ງໃດຂ້ອຍກໍບໍ່ເຊື່ອ. ອ້າຍແດງໂຊເດເນາະ ດີທີ່ເພິ່ນຍັງບໍ່ທັນໄດ້ຄົບນຳ. ເຮົາກໍບໍ່ຮູ້ວ່າລົງມັກຄວາມແມ່ນແນວໃດ. ອ້າຍເອ ດີຢູ່ບໍ່? ນີ້ໄປຮຽນຕໍ່ຢູ່ວຽງ ນີ້ຝາກຈົດໝາຍໄວ້ໃຫ້ນ້ອງ. ນີ້ໄປດົນແລ້ວ? ກໍຂຶ້ນລົດໄປເມື່ອກີ້ນີ້. ໂດຍ ຂອບໃຈເດີ. ເດັກນ້ອຍມື້ຮັກກັນກໍບໍ່ບອກກັນຕົງໆ ແລ້ວມາເສຍໃຈທີຫຼັງ. ເຖິງຄຸນມີ ຂໍໂທດທີ່ເຮົາບໍ່ໄດ້ໄປລາເຈົ້າໂດຍຕົນເອງ. ເຮົາມີເຫດຈຳເປັນຕ້ອງຟ້າວຍ້າຍໄປຮຽນຢູ່ວຽງ. ເຮົາຈຶ່ງຢາກຂໍບອກເຈົ້າຜ່ານຈົດໝາຍນີ້ວ່າ ເຮົາຮັກເຈົ້າເດີ ຄຸນມີ. ຮັກມາຕະຫຼອດ, ຮັກເລື້ອຍມາ ຕັ້ງແຕ່ສະໄໝກ່ອນແລ້ວ. ເຖິງວ່າເຈົ້າຊິຄິດກັບເຮົາເປັນພຽງແຕ່ໝູ່, ແຕ່ວ່າເຮົາຄິດກັບເຈົ້າຫຼາຍກວ່ານັ້ນ. ລາກ່ອນ, ຂໍໃຫ້ໂຊກດີ. ຮັກ ຈາກໄຊສົມຄິດ. ດີ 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 ຢ່າພາໄປ. ເຮີ້ຍ ແລ່ນມາເມີຍເລີຍ ເອງໄປຫາຊື້ນ້ຳກ່ອນເດີ. ເຮີ້ຍ ເພິ່ນຖ້າຢູ່ນີ້ເດີ ດຽວເອງມາ. ຫຼ້າຄືນານມາແທ້ຫວາ. ພໍ້ກັນອີກເນາະ ຮູ້ບໍ່ວ່າຄິດຮອດ. ເຈົ້າມາໃຜຢູ່? ເອົ້າ ມາແຕ່ມື້ໃດ? ເຈົ້າໂທຫາໃຜຢູ່? ໂທມາຫາເຈົ້າ. ແທ້ບໍ່? ລຸງ ຕົວໃຜກ່ອນແດ່ ແປັບໜຶ່ງ. ເປັນຫຍັງ 2-3 ເດືອນຄືບໍ່ເຫັນຕິດຕໍ່? ຂ້ອຍ ດຽວໄດ້ອຳ ແລ້ວ ໂຕຂອງອາຈານ ເຈົ້າກະຊຸມໄປຝັ່ງນັ້ນ ແລ້ວຂ້ອຍມາບັງຄັບຫ້ອງແທນ. ອ້າຍແດງ ເຈົ້າຄືມາຊ້າແທ້? ອ້າຍມາ ຍັງມາ